ສື່ສຳນັກຂ່າວລາວ ລາຍງານສຸດພູມໃຈວ່າ ຈຳນວນນັກສຶກສາລາວທີ່ຮຽນຢູ່ປະເທດຫວຽດນາມ ມີຫຼາຍທີ່ສຸດອັນດັບທີໜຶ່ງ ແຊງໜ້າຈຳນວນນັກສຶກສາຕ່າງຊາດຈາກປະເທດອື່ນໆ ທີ່ຮຽນຢູ່ໃນປະເທດຫວຽດນາມແບບຂາດລອຍ. ແຕ່ທາງດ້ານຊາວເນັດລາວກັບບໍ່ພູມໃຈ ພ້ອມແຍ້ງກັບວ່າ ຈົບມາກະບໍ່ມີວຽກເຮັດຄືເກົ່າ, ບາງລາຍກໍໜີບໍ່ພົ້ນໄປຂາຍແຮງງານຢູ່ປະເທດໄທຢູ່ດີ. ໄປຮຽນຕໍ່ຢູ່ໄທຊິບໍ່ດີກວ່າບໍ? ຈົບມາກໍຫາວຽກເຮັດຢູ່ພຸ້ນເດີຍ. ເຊິ່ງເລື່ອງລາວນີ້ຕິດຕາມໄດ້ໃນຄລິບນີ້ເດີຍ. ໂດຍປະເດັນນີ້ເລີ່ມມາຈາກເຟສບຸກເພຈ ດ້ານຂ່າວສານແບບເປັນທາງການຂອງລາວ ມີຊື່ວ່າລາວຢູດເຣດິໂອ ໄດ້ລາຍງານຂ່າວໄວ້ເມື່ອວັນທີ 3 ເດືອນຕຸລາ ປີ 2024 ພາດຫົວຂໍ້ຂ່າວວ່າ ລາວອັນດັບໜຶ່ງ ນັກສຶກສາຕ່າງປະເທດທີ່ຮຽນຢູ່ ສສ ຫວຽດນາມ. ເນື້ອຫາຂ່າວລະບຸວ່າ ມະຫາວິທະຍາໄລໃນຫວຽດນາມ ແມ່ນໄດ້ດຶງດູດຄວາມສົນໃຈຂອງນັກສຶກສາ ໂດຍການເຂົ້າຮ່ວມໂຄງການແລກປ່ຽນນັກສຶກສາຕ່າງປະເທດ, ການເປີດສອນຫຼັກສູດຂັ້ນສູງ ແລະ ໃຊ້ພາສາອັງກິດເພື່ອເປັນສື່ການສອນ. ໃນການເພີ່ມຂຶ້ນຂອງນັກສຶກສາຕ່າງປະເທດນີ້ ຖືໄດ້ວ່າເປັນຜົນປະໂຫຍດຕໍ່ການຂະຫຍາຍຕົວທາງດ້ານເສດຖະກິດຂອງປະເທດ, ລວມໄປເຖິງເປັນການແລກປ່ຽນວັດທະນະທຳ ແລະ ເສີມສ້າງຄວາມເຂົ້າໃຈໃນລະດັບພາກພື້ນອີກດ້ວຍ. ໃນນັ້ນ ຈຳນວນນັກສຶກສາຕ່າງປະເທດທີ່ເດີນທາງໄປສຶກສາທີ່ປະເທດຫວຽດນາມ ສ່ວນໃຫຍ່ແມ່ນນັກສຶກສາທີ່ມາຈາກປະເທດລາວ, ຕາມມາດ້ວຍກຳປູເຈຍ, ຈີນ, ເກົາຫຼີໃຕ້ ແລະ ສິງກະໂປ. ເຊິ່ງສົກຮຽນລ່າສຸດໃນ 120 ມະຫາວິທະຍາໄລໃນຫວຽດນາມພົບວ່າ ນັກສຶກສາຕ່າງປະເທດແມ່ນແບ່ງອອກເປັນສອງປະເພດຄື ນັກສຶກສາໄລຍະສັ້ນ, ຄົນທີ່ເດີນທາງມາແລກປ່ຽນບົດຮຽນ ແລະ ນັກສຶກສາໄລຍະຍາວ, ຄົນທີ່ມາສຶກສາລະດັບປະລິນຍາຕີ ແລະ ປະລິນຍາໂທ. ໃນນັ້ນ ນັກສຶກສາໄລຍະສັ້ນແມ່ນມີປະມານ 1,400 ຫາ 3,900 ຄົນ ແລະ ໄລຍະຍາວແມ່ນມີ 4,300 ຫາ 5,000 ຄົນ. ນັກສຶກສາຕ່າງປະເທດເຫຼົ່ານີ້ ສ່ວນໃຫຍ່ຈະເລືອກຮຽນທາງດ້ານສາຂາແພດສາດ, ການຢາ, ເສດຖະສາດ ແລະ ບໍລິຫານທຸລະກິດ, ລວມທັງສຶກສາວັດທະນະທຳ ແລະ ພາສາ, ເຊິ່ງສາຂາເຫຼົ່ານີ້ຈະເປີດໂອກາດໃຫ້ເຂົາເຈົ້າໄດ້ເຮັດວຽກໃນປະເທດບ້ານເກີດຂອງຕົນໃນອະນາຄົດ. ທີ່ມາ VN Express ເຊິ່ງນັ້ນກໍເປັນເນື້ອຫາຂ່າວທີ່ສຳນັກຂ່າວລາວຢູດຂອງລາວໄດ້ມີການລາຍງານມາ. ເຊິ່ງທາງດ້ານຊາວເນັດລາວສ່ວນໃຫຍ່ທີ່ໄດ້ຊາບເລື່ອງ ກໍບໍ່ມີຄວາມແປກໃຈ ລວມທັງບໍ່ພູມໃຈກ່ຽວກັບເລື່ອງນີ້ເລີຍ, ເນື່ອງຈາກວ່າປະເທດລາວ ແລະ ປະເທດຫວຽດນາມ ມີສະຖານະເປັນປະເທດອ້າຍນ້ອງກັນ. ໂດຍໃນທຸກໆປີ ລັດຖະບານຫວຽດນາມກໍຈະໃຫ້ໂຄຕາທຶນການສຶກສາແກ່ນັກຮຽນຈົບຊັ້ນມັດທະຍົມຕອນປາຍໃນ ສປປ ລາວ ທີ່ໄດ້ຄະແນນສູງໆ ໄປຮຽນຕໍ່ຟຣີຢູ່ປະເທດຫວຽດນາມ, ແຖມໄດ້ເງິນເດືອນ ລວມທັງທີ່ພັກໃຫ້ພ້ອມ. ດັ່ງນັ້ນ ຊາວເນັດລາວຈຶ່ງຄິດວ່າ ມັນບໍ່ແມ່ນເລື່ອງແປກທີ່ຈຳນວນນັກສຶກສາລາວໃນປະເທດຫວຽດນາມນັ້ນ ຈະມີຫຼາຍກວ່ານັກສຶກສາຊາດອື່ນໆ ຍົກເວັ້ນຊາດຫວຽດນາມ. ແຕ່ຖ້າຫາກນັກຮຽນລາວ ພວກເຂົາສາມາດເລືອກໄດ້ເອງວ່າຕ້ອງການໄປສຶກສາຕໍ່ຢູ່ປະເທດໃດ ແລະ ຈະໄດ້ທຶນຮຽນຟຣີ. ໃນນັ້ນຄົງບໍ່ມີປະເທດຫວຽດນາມຢູ່ໃນລິສແນ່ນອນ. ບາງຄົນກໍຄົງຈະເລືອກໄປຮຽນຕໍ່ທີ່ປະເທດສະຫະລັດອາເມລິກາ ທີ່ມີລະບົບການສຶກສາດີທີ່ສຸດໃນໂລກ ຫຼື ບາງຄົນກໍຄົງຈະເລືອກໄປຮຽນຕໍ່ຢູ່ທີ່ປະເທດໄທ ເພາະດ້ວຍຄວາມທີ່ວ່າມີພາສາປາກເວົ້າເຂົ້າໃຈກັນ, ອີກທັງຈົບມາແລ້ວກໍສາມາດຫາວຽກເຮັດຕາມສາຍວິຊາທີ່ຮຽນມາຢູ່ເມືອງໄທໄດ້ງ່າຍກວ່າຄົນທີ່ບໍ່ໄດ້ຈົບຈາກປະເທດໄທ, ເງິນເດືອນກໍສູງອີກ. ນອກຈາກນີ້, ລະບົບການສຶກສາໂດຍລວມຂອງສະຖາບັນການສຶກສາໃນປະເທດໄທ ກໍຢູ່ອັນດັບທີ 46 ຂອງໂລກ, ສ່ວນຫວຽດນາມຢູ່ອັນດັບທີ 59 ຂອງໂລກ. ໄທແມ່ນແຊງໜ້າເຫັນໆ. ທັງໝົດທັງມວນທີ່ແອດມິນກ່າວມານັ້ນ, ສິ່ງທີ່ຢາກບອກກໍຄືວ່າ ການທີ່ຄົນລາວໄປຮຽນຕໍ່ຢູ່ຫວຽດນາມເປັນຈຳນວນຫຼາຍ ກໍບໍ່ໄດ້ແປວ່າການສຶກສາຂອງປະເທດຫວຽດນາມດີກວ່າປະເທດອື່ນໃນຊາດສະມາຄົມອາຊຽນ. ພຽງແຕ່ວ່າການໄປຮຽນຕໍ່ຢູ່ຫວຽດນາມ ມັນໄປງ່າຍສຳລັບນັກສຶກສາລາວກໍເທົ່ານັ້ນເອງ. ກໍຖືກແລ້ວທີ່ຊາວເນັດລາວພວກເຂົາຈະບໍ່ພູມໃຈຕໍ່ກັບເລື່ອງນີ້. ຊາວເນັດລາວໃນທີ່ນີ້ແມ່ນໃຜ? ດຽວແອດມິນຈະອ່ານຄວາມຄິດເຫັນຂອງພວກເຂົາໃຫ້ຜູ້ທີ່ບໍ່ເຊື່ອຟັງໃນຕອນທ້າຍຄລິບ. ສຳລັບໃຜທີ່ຍັງບໍ່ຮູ້ ຂໍ້ເສຍອີກຢ່າງໜຶ່ງຂອງການໄປຮຽນຕໍ່ຢູ່ທີ່ປະເທດຫວຽດນາມຂອງນັກສຶກສາລາວກໍຄື ຖ້າຈະຫາວຽກເຮັດຢູ່ທີ່ນັ້ນ ແມ່ນຍາກສຸດທີ່ຈະຍາກໄດ້. ສືບເນື່ອງຈາກວ່າຄົນຫວຽດນາມເຂົາເຈົ້າບໍ່ມັກຮັບຄົນລາວເຂົ້າເຮັດວຽກນຳ, ໂດຍສະເພາະວຽກງານວິຊາການ ແມ່ນຍາກຫຼາຍທີ່ຈະຖືກຮັບ, ແຕ່ຖ້າເປັນວຽກຂາຍແຮງງານ ແລະ ວຽກສີເທົາ ໂຕນີ້ກໍມີໂອກາດທີ່ຄົນຫວຽດນາມຈະຮັບຢູ່, ແຕ່ໂອກາດທີ່ວ່ານັ້ນກະຍັງຖືວ່າຕ່ຳຢູ່ດີ, ໃນລະດັບ 10 ຫາ 20 ເປີເຊັນເທົ່ານັ້ນ. ອັນນີ້ບໍ່ຮູ້ຄືກັນວ່າເປັນຍ້ອນຫຍັງ ຄົນຫວຽດນາມຈຶ່ງບໍ່ຢາກຮັບຄົນລາວເຂົ້າເຮັດວຽກນຳ. ອາດຈະເປັນເພາະໃນສາຍຕາຂອງຄົນຫວຽດ ເບິ່ງຄົນລາວໃນພາບລວມວ່າເປັນຄົນຂີ້ຄ້ານກໍເປັນໄດ້. ເຊິ່ງຂໍ້ມູນໂຕນີ້ແອດມິນໄດ້ມາຈາກສາວສອນ ເຊິ່ງເປັນນັກສຶກສາລາວໃນປະເທດຫວຽດນາມ ທີ່ເຄີຍເລົ່າໄວ້ໃນຢູທູບເມື່ອ 2 ປີກ່ອນ. ແຕ່ຂໍ້ດີຂອງການໄປຮຽນຢູ່ຫວຽດນາມກໍມີຄືກັນ, ນັ້ນກໍຄືຈະສາມາດເຂົ້າເຮັດວຽກນຳພາກລັດຂອງລາວງ່າຍກວ່າຜູ້ທີ່ຮຽນຈົບມາຈາກປະເທດອື່ນ, ໂດຍມີເງິນເດືອນເລີ່ມຕົ້ນຢູ່ທີ່ 1,800,000 ກີບ ຫຼື ປະມານ 2,600 ບາດຕໍ່ເດືອນ. ທັງນີ້ ຖ້າຫາກວ່າບໍ່ຢາກໄດ້ເງິນເດືອນເທົ່ານີ້ ຫຼື ກໍລະນີທີ່ບໍ່ສາມາດຫາວຽກເຮັດນຳລັດໄດ້ ອັນເນື່ອງມາຈາກບໍ່ມີເສັ້ນເຂົ້າປຸ້ນ, ຄົນທີ່ຮຽນຈົບຈາກຫວຽດນາມບາງຄົນກໍຕ້ອງໄດ້ຈຳໃຈຂ້າມໄປຂາຍແຮງງານຢູ່ທີ່ປະເທດໄທ. ເງິນເດືອນຕ່ຳສຸດຢູ່ທີ່ 10,000 ບາດ ຫຼື ເທົ່າກັບ 6,600,000 ກີບ. ດັ່ງກໍລະນີຕົວຢ່າງຈາກຊ່ອງຢູທູບຂອງສາວລາວ ຊື່ວ່າ ນ້ອງຟ້າສາວລາວໃນຕ່າງແດນ, ເພິ່ນກໍໄດ້ເລົ່າເຖິງເລື່ອງລາວໝູ່ຂອງຕົນເອງວ່າ ໃນຕອນສະໄໝທີ່ຕົນເອງ ແລະ ໝູ່ ຫຼືວ່າເພື່ອນຄົນນັ້ນ ຮຽນຈົບຊັ້ນມັດທະຍົມໃໝ່ໆ, ໝູ່ຄົນນັ້ນແມ່ນເປັນເດັກຮຽນດີເດັ່ນ, ໄດ້ເກດດີ, ເກດສູງ, ຈົນໄດ້ຮັບໂອກາດໄປຮຽນຕໍ່ຢູ່ ສສ ຫວຽດນາມ. ນ້ອງຟ້າເລົ່າຕໍ່ວ່າ ແຕ່ທ້າຍທີ່ສຸດ ໝູ່ຄົນນັ້ນ ພາຍຫຼັງຮຽນຈົບມາຈາກຫວຽດນາມແລ້ວ ກໍບໍ່ຖືກຮັບເຂົ້າເຮັດວຽກນຳລັດຊ້ຳ ເນື່ອງຈາກວ່າບໍ່ມີເສັ້ນເຂົ້າປຸ້ນ ແລະ ຕ້ອງໄດ້ມາເຮັດວຽກເປັນລູກຈ້າງຂາຍຂອງຢູ່ໃນປະເທດໄທ ຈົນກະທັ່ງເຖິງປັດຈຸບັນ. ແຕ່ນັ້ນກໍບໍ່ແມ່ນສິ່ງທີ່ໜ້າອາຍ ເພາະຍ້ອນໄດ້ວຽກເຮັດໃນເມືອງໄທນີ້ລະ ຈຶ່ງເຮັດໃຫ້ໝູ່ໄດ້ດີ ມີເງິນເກັບ ມີເງິນໃຊ້ ຈວບຈົນເຖິງເທົ່າທຸກວັນນີ້ ນ້ອງຟ້າກ່າວ. ຈາກຂໍ້ສັງເກດຂອງແອດມິນເອງເຫັນວ່າ ຈຳນວນນັກສຶກສາລາວທີ່ຮຽນຈົບຈາກຕ່າງປະເທດ ແລ້ວມີອັດຕາວ່າງງານເຕະຝຸ່ນ ຫຼືວ່າບໍ່ໄດ້ເຮັດວຽກຕາມສາຍວິຊາທີ່ຮຽນມາ ກໍຄົງຈະເປັນຜູ້ທີ່ຈົບມາຈາກຫວຽດນາມນີ້ລະ ທີ່ມີຈຳນວນຫຼາຍທີ່ສຸດ ເພາະນອກເໜືອຈາກປະເທດລາວແລ້ວ ກໍບໍ່ມີປະເທດໃດໃນໂລກທີ່ຕ້ອງການນັກສຶກສາລາວທີ່ຈົບຈາກປະເທດຫວຽດນາມເຂົ້າເຮັດວຽກ, ແມ້ແຕ່ປະເທດຫວຽດນາມເອງຍັງບໍ່ຢາກໄດ້. ສົມທຽບກັບການໄປສຶກສາຕໍ່ຢູ່ປະເທດອື່ນເຊັ່ນ ສປ ຈີນ, ຢ່າງໜ້ອຍຄົນລາວຜູ້ທີ່ຮຽນຈົບຈາກຈີນ ກໍຍັງມີບໍລິສັດຈີນໃນປະເທດລາວຮອງຮັບ, ຂໍແຕ່ໄດ້ພາສາຈີນ ກໍມີໂອກາດໄດ້ວຽກສູງເຖິງ70%ແລ້ວ. ຫຼືຖ້າຫາກຮຽນຈົບຈາກປະເທດໄທ ກໍຍັງສາມາດຫາວຽກເຮັດໃນໄທໄດ້, ເງິນເດືອນເລີ່ມຕົ້ນສູງກວ່າຢູ່ລາວເຖິງສີ່ເທົ່າ. ໝາຍເຫດ ຫຼືວ່າ ປລ. ເຖິງແມ່ນວ່າແອດມິນຈະບອກສະເໝີວ່າຄົນລາວຈົບຈາກໄທ ສາມາດຫາວຽກເຮັດໃນໄທ ຕົງຕາມສາຍວິຊາທີ່ຮຽນມາໄດ້, ແຕ່ກໍບໍ່ແມ່ນວ່າມັນຈະງ່າຍເໝືອນກັບຄຳເວົ້າເດ້ເນາະ. ໃນສ່ວນນີ້ ສຳລັບຜູ້ທີ່ສົນໃຈ, ທ່ານຕ້ອງໄປສຶກສາຂໍ້ມູນເຊີງເລິກກັນເອົາເອງ. ແອດມິນກໍຫາຂໍ້ມູນມາໄດ້ພຽງເທົ່ານີ້ຈາກເວັບໄຊພັນທິບເທົ່ານັ້ນ. ໂດຍຕໍ່ໄປເຮົາລອງໄປເບິ່ງ ແລະ ໄປຟັງຄວາມຄິດເຫັນຂອງຊາວເນັດລາວທີ່ມີຕໍ່ຂ່າວທີ່ວ່າ ລາວອັນດັບໜຶ່ງ ນັກສຶກສາຕ່າງປະເທດທີ່ຮຽນຢູ່ ສສ ຫວຽດນາມ. ຄອມເມັນຂອງຄົນລາວທ່ານທີໜຶ່ງໃນຄລິບນີ້ໄດ້ກ່າວວ່າ ລາວໄປຮຽນຫວຽດນາມຫຼາຍ, ຈົບມາ ມາເຮັດວຽກຢູ່ໄທ. ຄອມເມັນຕໍ່ໄປກ່າວວ່າ ຈົບມາບໍ່ມີວຽກເຮັດ. ມີຄົນລາວອີກຄົນໜຶ່ງມາເສີມວ່າ ແມ່ນຄວາມ, ຖ້າຈົບມາແຕ່ໄທແຫຼະ ຫາວຽກເຮັດງ່າຍດາຍ, ເງິນໄທກະດີກວ່າຫວຽດນາມ. ຄອມເມັນຕໍ່ໄປ, ປະເທດຫວຽດນາມສົ່ງນັກສຶກສາໄປຮຽນຢູໂຣບ, ເມກາ, ການາດາ ຫຼາຍໝື່ນຄົນ. ເຊິ່ງການສຶກສາຄວາມຈະເລີນອັນດັບຕົ້ນໆຂອງໂລກ, ຫວຽດນາມຂະໜາດໄທຍັງເໜືອກ່ອນ. ຄວນໄປຮຽນຢູ່ປະເທດຈະເລີນຈັ່ງໄດ້ບົດຮຽນອັນຍອດຍິ່ງ. ຄອມເມັນຕໍ່ໄປກ່າວວ່າ ຮຽນຈົບຢູ່ຫວຽດ ແຕ່ໄປຫາງານເຮັດຢູ່ໄທ, ຮຽນມາກະເຕະຝຸ່ນ, ໄປຮຽນຢູ່ໄທດີກວ່າ. ຄອມເມັນຕໍ່ໄປກ່າວວ່າ ແຕ່ສ່ວນຫຼາຍຈົບມາແຕ່ຫວຽດ ວ່າງວຽກຫຼາຍ, ຕ່າງຈາກຈົບມາແຕ່ຈີນ ມີວຽກເຮັດໂລດ. ຄອມເມັນຕໍ່ໄປກ່າວວ່າ ກັບມາບໍ່ໄດ້ແລກຫຍັງ, ຂ້ອຍຈົບມາ ລັດເອົາທຶນໃຫ້, ໄປຮຽນຈົບມາ ເຮັດຫຍັງກະບໍ່ມີບ່ອນເຮັດ, ກຳມະກອນກະມີຫຼາຍແລ້ວ. ແຕ່ຂ້ອຍວ່າຖ້າຈະຮຽນຈົບສູງ ລະດັບປະລິນຍາ ມາແບກປູນ ບໍ່ຮຽນດີກວ່າ. ລາວອັນດັບໜຶ່ງຮຽນຈົບຫວຽດນາມ, ແຕ່ຈົບມາພາກັນໄປເປັນກຳມະກອນຢູ່ໄທ ອັນດັບໜຶ່ງ. ຄອມເມັນຕໍ່ໄປກ່າວວ່າ ເຮັດປານຫວຽດການສຶກສາດີສຸດ ຄືບໍ່ໄປຮຽນປະເທດອື່ນແດ່. ຄອມເມັນຕໍ່ໄປກ່າວວ່າ ໄປຮຽນໄທດີກ່ອນ, ຈົບມາມີວຽກເຮັດງານທຳ. ເຫັນຫຼາຍຄົນຈົບຫວຽດນາມມາ ເຕະຝຸ່ນຫຼາຍ. ຄອມເມັນຕໍ່ໄປກ່າວວ່າ ໄປງ່າຍເດ້ ເລີຍໄປຫຼາຍ. ຄອມເມັນສຸດທ້າຍໃນຄລິບນີ້ໄດ້ກ່າວວ່າ ແລ້ວຍັງເປັນອັນດັບໜຶ່ງ ຈົບແລ້ວບໍ່ມີວຽກເຮັດ. ເຊິ່ງອັນນັ້ນແຫຼະກໍເປັນເລື່ອງລາວທັງໝົດໃນຄລິບວິດີໂອນີ້. ທຸກທ່ານຄິດເຫັນແນວໃດກ່ຽວກັບເລື່ອງລາວໃນຄລິບນີ້? ຄອມເມັນບອກແອດມິນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງຄລິບນີ້ ແລ້ວເຮົາມາເຈີກັນໃໝ່ໃນຄລິບວິດີໂອໜ້າ.